ສະບາຍດີທຸກຄົນເນາະ, ມື້ນີ້ມາພົບມາພໍ້ກັບເຮົາຄືເກົ່າເນາະ, ມາຢູ່ກັບຊ່ອງ taostudio.com ຄືເກົ່າ. ມື້ນີ້ເປັນວັນທິດເນາະ, ເປັນມື້ທີ່ວ່າພັກຜ່ອນ ແຕ່ເຮົາຢູ່ບໍ່ມ່ວນ ກໍເລີຍມາອອກມາເຮັດຄລິບ. ເພາະວ່າໝູ່ເສັງກ່ອນ ເສັງແລ້ວກ່ອນ ກໍພາກັນເມືອບ້ານເບິດ, ກໍເລີຍຍັງເຫຼືອແຕ່ສອງຄົນໃນຫ້ອງກັບໝູ່ອີກຜູ້ໜຶ່ງ. ມື້ນີ້ບໍ່ມີຫຍັງຫຼາຍ ຢາກມາເຊີໄພຣສ໌ທຸກຄົນເນາະ, ເພາະວ່າຂ້າພະເຈົ້າໄດ້ຊື້ເຄື່ອງທີ່ຂ້າພະເຈົ້າມັກເນາະ, ກໍຄືເຄື່ອງບັນທຶກສຽງ ໂຄເວີເພງເນາະ, ແລະ ຢາກແນະນຳໃຫ້ທຸກຄົນເບິ່ງເນາະ. ໄປໃຫ້ເບິ່ງກັນເລີຍ. ນີ້ເນາະ, ນີ້ມັນເປັນໄມຕົວນີ້ເນາະ, ມັນເປັນແອມຕົວນີ້ ແລະ ຕົວນີ້ມັນຈະເປັນກັບໄມເນາະ. ນີ້ເລີຍ ລາຄາກໍຊິວໆເນາະ, ຜູ້ໃດຢາກຊື້ຢາກໄດ້ກໍສາມາດຕິດຕໍ່ໄດ້ເນາະ. ແລະ ຕາມມາກໍຄືຂາຕັ້ງເຮົາຈັບອັນນັ້ນໄມເນາະ, ນີ້ເລີຍ. ແລະ ຕົວນີ້ມັນເປັນແນວກັນລົມເນາະ, ນີ້ ມັນຈະເປັນແບບນີ້. ແລະ ເຮົາຊິເປີດໃຫ້ທຸກຄົນເບິ່ງ, ໄປເບິ່ງນຳກັນເນາະ ວ່າຢູ່ໃນມັນມີຫຍັງ. ນີ້ ອໍ ນີ້ເປັນແອມເນາະ. ນີ້ເປັນແອມ ຍັງບໍ່ທັນໄດ້ຮູ້ຈັກວິທີການໃຊ້ງານເດ້ນີ້, ແຕ່ຈະໜ່ອຍ ຖ້າເຮົານຳໃຊ້ເນາະ ເຮົາຈະເຮັດອີກຄລິບໜຶ່ງຕົວນີ້, ພຽງແຕ່ແບບແນະນຳອັນນັ້ນໃຫ້ທຸກຄົນໄດ້ເບິ່ງຊື່ໆ. ອັນນີ້ເປັນແອມເນາະ ທີ່ວ່າເຮົາສາມາດປັບສຽງ ສຽງໄມ ສຽງຮ້ອງຂອງເຮົາເນາະ. ຕົວນີ້ເປັນແອມ ແລ້ວກໍຈະມີຫ້ອງ ຕົວນີ້ເປັນສາຍ ສາຍຈະມີຈັກຊຸດວະ ໜຶ່ງ ສອງ ໂອ້ ສາຍຈະມີສາຍສາມ ສີ່ເນາະ ສີ່ຢ່າງເນາະ. ສາຍສີດຳ ສົງໄສອາດຊິເປັນສາຍໄຟເນາະ, ເພາະວ່າຮ້ານເຂົາແນະນຳໜ້ອຍໜຶ່ງ ກໍບໍ່ຢາກຈື່ປານໃດ. ແລະ ຕົວນີ້ເບິດແລ້ວ ກ່ອງຕົວນີ້ເນາະ, ມັນຈະມີແອມ ແລ້ວກະສາຍສຳລັບກ່ອງຕົວນີ້. ແລ້ວມາເບິ່ງກ່ອງຕົວທີສອງ ເບິ່ງກ່ອງຕົວທີສອງ ມັນມີອີ່ຫຍັງແດ່ຢູ່ໃນ ໄປເບິ່ງກັນເລີຍ ແກະຈັ່ງໃດ. ຊີ້ເນາະ ສະຫຼາດ ສະຫຼາດແດ່. ວ້າວ ນີ້ມາເບິ່ງກັນເລີຍເນາະ ກ່ອງທີສອງ. ກ່ອງທີສອງກໍຈະມີສອງຫ້ອງຄືເກົ່າເນາະ, ຫ້ອງທຳອິດກໍຄືໄມເນາະ. ຫ້ອງທຳອິດຄືໄມ. ຫ້ອງທີສອງຈະມີສາຍ ໂອ້ ສາຍຕໍ່ໄມກັບອີ່ຫຍັງ ອັນນີ້ມັນເປັນແນວອັນນັ້ນເນາະ ເຮົາໃສ່ໄມເນາະ. ນີ້ມັນຈະເປັນແບບນີ້ແຫຼະ ແຕ່ຕົວນີ້ມັນເປັນສີດຳ ຕົວນີ້ເປັນທອງ. ໂອ້ ແມ່ນບໍ່ ຕ່າງກັນ. ນີ້ ເບິ່ງກັນເລີຍ. ເນາະ. ໂຕນີ້ຄື ກ່ອງທີສອງນີ້ເນາະ. ເຮົາກໍໄດ້ແກະສອງກ່ອງແລ້ວເນາະ. ຄືກ່ອງທຳອິດກໍຈະເປັນເອັມ ແລ້ວກໍສາຍສຽບຈາກໂທລະສັບເຂົ້າໄປຫາເອັມເນາະ ແລະ ສາຍທີສອງກໍເປັນໄມເນາະ. ແລະ ມາເບິ່ງສຳລັບຂາຂອງມັນເນາະ. ອັນນີ້ ມາເບິ່ງກັນ ມັນເປັນແບບໃດ ມີອຸປະກອນຫຍັງແດ່. ນີ້ເລີຍ ໂຕນີ້ຈະເປັນຂາເຮົາຕັ້ງເນາະ ຕັ້ງໄມເນາະ. ມັນຈະເປັນແບບນີ້ ຖ້າເຮົາໃສ່ ນີ້ເລີຍ. ຖ້າຜູ້ໃດທີ່ວ່າມັກ ຫຼືວ່າຢາກໄດ້ເນາະ ສາມາດຕິດຕໍ່ຫາເຮົາໄດ້ເນາະ ເຮົາຮູ້ຈັກບ່ອນຊື້ເນາະ. ລາຄາກໍບໍ່ແພງ ຊິວໆ ຖ້າໃຈມັກແມ່ນຊື້ໄດ້ເນາະ. ຖ້າບໍ່ ເພາະວ່າໂຕນີ້ມັນເປັນແນວຫຼິ້ນເນາະ. ແລ້ວມາເບິ່ງໂຕນີ້ ມັນເປັນແນວກັນສຽງ ໂຕນີ້ແນວກັນສຽງນະ ແກະອອກເບິ່ງເລີຍ. ນີ້ເນາະ ແກະ ແກະເລີຍ ນີ້ ນີ້ ກັນ ບໍ່ແມ່ນກັນສຽງ ຂໍໂທດເນາະ ເວົ້າຜິດ. ໂຕນີ້ມັນຈະເປັນແນວກັນລົມເນາະ ເຮັດໃຫ້ສຽງຂອງເຮົາມັນຈະມ່ວນເນາະ. ນີ້ເລີຍ. ແລະ ເຄື່ອງຂອງເຮົາທີ່ວ່າຊື້ມາມື້ວານນີ້ກໍເບິດພຽງເທົ່ານີ້ເນາະ. ຖ້າຜູ້ໃດຢາກໄດ້ເນາະ ກໍສາມາດສັ່ງຊື້ໄດ້ເນາະ ຫຼືວ່າຕິດຕໍ່ຫາເຮົາກໍໄດ້ເນາະ ເພາະວ່າເຮົາໄດ້ໄປຊື້ມາແລ້ວເນາະ. ເຄື່ອງໂຕນີ້ເຮົາສາມາດແບບບັນທຶກສຽງ ແບບຮ້ອງເພງ ໂຄເວີເນາະ ຫຼືວ່າເອົາເພງຄາຣາໂອເກະມາບັນທຶກເປັນເພງຂອງເຮົາກໍໄດ້. ແລະ ຕໍ່ໄປຈະມີຄລິບ ເຮົາຊິເຮັດຄລິບໂຄເວີເພງ ແລ້ວກໍບັນທຶກສຽງເລີຍເນາະ ໃຫ້ທຸກຄົນໄດ້ເບິ່ງ. ສຳລັບຄລິບນີ້ກໍຢາກຂໍຈົບພຽງເທົ່ານີ້ເນາະ. ຖ້າຜູ້ໃດມັກກໍຢ່າລືມກົດ Subscribe ຕິດຕາມຊ່ອງເຮົາເນາະ. ຂໍຂອບໃຈ. ເຄື່ອງໂຕນີ້ເນາະ ເຮົາສາມາດບັນທຶກສຽງໂດຍໃຊ້ໂທລະສັບ ຫຼືວ່າຄອມໄດ້ເນາະ ຫຼືວ່າຄອມກັບໂທລະສັບກໍໄດ້ເນາະ. ຂໍພຽງແຕ່ວ່າເຮົາມີແບບສອງຢ່າງນະ ອັນໜຶ່ງຫັ້ນເຮົາຟັງ ຫຼືວ່າເອົາເພງທີ່ວ່າເຮົາຢາກໂຄເວີເນາະ. ອັນທີສອງແມ່ນບັນທຶກ. ຂໍພຽງແຕ່ມີສອງຢ່າງ ມີໂທລະສັບຄອມ ຫຼືວ່າໂທລະສັບກັບໂທລະສັບ ສາມາດບັນທຶກໄດ້ເນາະ. ກະມັນກະບໍ່ໄດ້ຍາກເນາະ. ຈັກໜ່ອຍເຮົາມາຖ່າຍວິທີບັນທຶກສຽງ ຊິບັນທຶກແບບໃດ ແລ້ວກະວິທີຕິດຕັ້ງເນາະ. ເຮົາຊິເລີ່ມຕິດຕັ້ງ ແລ້ວກະຊິຕິດຕັ້ງແນວໃດແນວໃດ ແລ້ວກະຊິລອງບັນທຶກໃຫ້ທຸກຄົນເບິ່ງເນາະ. ບໍ່ວ່າຈະເປັນບັນທຶກສຽງ ຫຼືວ່າຖ່າຍວິດີໂອກໍໄດ້ເນາະ. ສຳລັບອັນນັ້ນໄມໂຕນີ້ເນາະ.